JDB ແຈກຟຣີທຶນການສຶກສາ ລວມມູນຄ່າ 20 ລ້ານກີບ. ເຈົ້າ ແລະ ຕອນນີ້ກໍຢູ່ກັບອີກໜຶ່ງຜູ້ໂຊກດີ ເປັນນັກສຶກສາຈາກມະຫາວິທະຍາໄລແຫ່ງຊາດ ທີ່ເປັນຜູ້ໂຊກດີຜູ້ທີສອງ ທີ່ໄດ້ຮັບທຶນການສຶກສາ 1 ລ້ານກີບ ຈາກກິດຈະກຳ JDB ແຈກຟຣີທຶນການສຶກສານັ້ນເອງ. ແລະ ຕອນນີ້ເຮົາມາຮູ້ຈັກກັບຊື່ຂອງນ້ອງນັກສຶກສາກ່ອນດີກວ່າ. ສະບາຍດີ. ສະບາຍດີ. ນ້ອງແນະນຳໂຕແດ່. ສະບາຍດີ, ນ້ອງຊື່ ສີລັກ ບຸດສະຫວັນ, ຮຽນຢູ່ມະຫາວິທະຍາໄລແຫ່ງຊາດ ຄະນະສະຖາປັດຕະຍະກຳສາດ. ຖາມກ່ອນເລີຍວ່າຄວາມຮູ້ສຶກທີ່ນ້ອງເປັນຄົນທີ່ຖືກລາງວັນຈາກກິດຈະກຳໂຄງການນີ້, ນ້ອງຮູ້ຈັກໂຄງການນີ້ບໍ່? ຮູ້ຈັກ. ໂອ້. ເພິ່ນເປີດບັນຊີ, ມີການເຄື່ອນໄຫວໃນການເປີດບັນຊີ. ນ້ອງມີພະນັກງານທະນາຄານໂທບອກ ກໍ ໂອ້ ຮູ້ສຶກດີໃຈ ແລ້ວກໍ ເຈົ້າ ບໍ່ຢາກເຊື່ອແບບ ຄິດວ່າຢ້ານມີຄົນຕົວະບໍ່? ໂດຍ. ຮູ້ສຶກວ່າໄດ້ຮັບລາງວັນນີ້ແລ້ວ ຄວາມຮູ້ສຶກເຮົາເປັນຈັ່ງໃດ? ຈະເອົາທຶນການສຶກສານີ້ໄປກິນເຂົ້າບໍ່ ຫຼືເອົາໄປຈ່າຍຄ່າຮຽນ? ຊິເອົາໄປຈ່າຍຄ່າຮຽນ. ອໍ ໂອເຄ. ເປັນຈັ່ງໃດທີ່ອັນໂຄງການນີ້ນີ້ ນ້ອງຮູ້ສຶກວ່າເຮັດກັບໂຄງການນີ້ແລ້ວມັນມີດີຫຍັງແດ່? ດີຫຼາຍຢ່າງ, ເຖິງເປັນບັດສາມາດກູ້ເປັນເສຍຄ່າຮຽນໄດ້, ໂອ້ ສາມາດເປັນບັດຄຸ້ມກັນອຸບັດຕິເຫດໄດ້. ແລ້ວກະອີກຫຼາຍໆຢ່າງທີ່ນ້ອງນັກສຶກສາເພິ່ນໄດ້ເຂົ້າຮ່ວມໂຄງການນີ້ເນາະ. ລະອ້າຍຢາກໃຫ້ນ້ອງນີ້ເຊີນຊວນໝູ່ຄູ່ເນາະ ທີ່ຖ້າໃຜຢາກໄດ້ເປັນຜູ້ໂຊກດີໄດ້ທຶນການສຶກສາອີກ 15 ລາງວັນທີ່ເຫຼືອເນາະ, ເຊີນຊວນໝູ່ເລີຍເຈົ້າ. ກະຢາກໃຫ້ໝູ່ຫຼາຍໆຄົນ ທັງຢູ່ໃນມະຫາວິທະຍາໄລແຫ່ງຊາດ ແລະກະມະຫາວິທະຍາໄລອື່ນໆ ໃຫ້ເຂົ້າຮ່ວມກິດຈະກຳຂອງ JDB. ເຈົ້າ ພຽງແຕ່ເປີດບັນຊີໃໝ່ ມີການເຄື່ອນໄຫວ ກໍສາມາດລຸ້ນຮັບໂຊກດີແບບນີ້ແລ້ວ. ງ່າຍໆ ຜູ້ໂຊກດີອາດຈະເປັນທ່ານກໍໄດ້. ໂຊກແບບນີ້ເນາະ ອາດຈະເປັນນ້ອງຄືຜູ້ໂຊກດີຄົນນີ້. ແລະ ຢ່າລືມກໍແລ້ວກັນ ສຳລັບໃຜທີ່ຢາກຈະເປັນຜູ້ໂຊກດີທີ່ໄດ້ທຶນການສຶກສາແບບນີ້, ພຽງແຕ່ນັກສຶກສາທີ່ຢູ່ຮ່ວມກັບສະຖາບັນທີ່ເຂົ້າຮ່ວມໂຄງການກັບ JDB ພຽງເທົ່ານີ້ທ່ານກໍມີສິດລຸ້ນຮັບ ເອີ້ນວ່າທຶນການສຶກສາອີກ 15 ລາງວັນ ມູນຄ່າ 15 ລ້ານກີບໃນທ້າຍປີນີ້. ຕິດຕາມໄດ້ກັບການແຈກທຶນການສຶກສາ JDB ແຈກຟຣີທຶນການສຶກສາ 20 ລ້ານກີບ. ອີກທ້າຍປີນີ້ເຮົາຈະຈັບອີກ 15 ລາງວັນ. ຕິດຕາມກັນໄດ້ເດີ. ຂອບໃຈຫຼາຍ. ສະບາຍດີ.